ສະບາຍດີລູກຄ້າ, ຫຼັງຈາກໄປຫຼິ້ນສົງການມາ ກໍຈະມາຣີວິວເຄື່ອງ ຂາຍເຄື່ອງປົກກະຕິເດ້. ມື້ນີ້ຈະມາຣີວິວ ມີເຄື່ອງເຂົ້າໃໝ່ ມີ MCK2 ແລ້ວກໍໂຕນີ້ຈະເປັນໂຕ M3 ໂຕເຕີບໝີ່ນະ ໂຕນີ້. ໂຕນີ້ຈະເປັນໂຕ MC ປືນລົມ MC ແລ້ວກໍວາວ ອັນນີ້ຈະໃສ່ເປັນວາວ Z1000 ວາວປັບໃນ ວາວ Z1000. ໂຕຖັງລົມມັນຈະໃສ່ເປັນຖັງອາລູ 0.42 ຖັງອາລູ 0.42 ແລ້ວກໍໂຕກ້ອງສ່ອງຫັ້ນຈະໃສ່ເປັນກ້ອງ Discovery ໂຕນີ້ເປັນໂຕອອກໃໝ່ນະ. ຂະໜາດຂອງກ້ອງເປັນ 3-9 ຄູນໃຫ້ 50 ໂຕນີ້ນະ ເປັນກ້ອງທີ່ມີໄຟໃນເລນ ເສັ້ນເລນ ມີຕົວເດ້ງນຳ ມີໄຟໃນເລນ ມີທັງສີຟ້າ ສີແດງ. ສ່ວນໂຕລາວຫັ້ນຈະໃສ່ເປັນລາວ ZM8 ນະ ລຸ້ນນີ້ນະ ລາວ ZM8 ລາວເປັນລາວ ZM8 ລາວ 12 ກຽວ. ໂຕລາວນີ້ມີຮັບປະກັນໃຫ້ລູກຄ້າ 6 ເດືອນ ລາວເປັນລາວເບີ 2 ເດີ ແລ້ວກໍເຄື່ອງກໍມີປາຍທາງໃຫ້ລູກຄ້າ. ໂຕ MC ນີ້ຈະມີແມັກໃສ່ລູກເດ້ ມີໂຕແມັກທີ່ໃສ່ໄດ້ 11 ລູກນະ. ປຸ່ມສີເຫຼືອງນີ້ຈະເປັນໂຕລັອກໄກ ແລ້ວກໍໂຕ MC ນີ້ທາງໄທນີ້ກໍສາມາດພັບໄດ້ ດຶງໄດ້ ດຶງ ແລ້ວກໍຄ້າງໄວ້ ພັບ. ເຄື່ອງເປັນເຄື່ອງໃໝ່ໆ ເຄື່ອງອອກໃໝ່ລ່າສຸດນະ ຊຸດຍິງຂອງ MC ໃກ້ໆ. ສ່ວນໂຕລາວນີ້ຈະເອົາໃຫ້ເບິ່ງມາໃສ່ ໂຕນີ້ເດີ ລາວທີ່ເອົາມາໃສ່ໂຕ MC ນະ ລາວ ເຂົາເຈົ້າຂຽນວ່າລາວ ZM8 ລາວ ZM8. ໂຕນີ້ເປັນລາວຍາວ 50 ເຊັນ ລາວ 12 ກຽວ ລາວເບີ 2 ນະ ຍິງລູກເບີ 2 ນະ. ໂຕລາວນີ້ມີຮັບປະກັນໃຫ້ລູກຄ້າ 6 ເດືອນເດີ ໂຕນີ້ນະ ເປັນລາວເຫຼັກເດີ ບໍ່ເປັນລາວທອງ ເປັນລາວທີ່ອອກຈາກໂຮງງານນັ້ນແຫຼະ. ຕໍ່ໄປໂຕນີ້ຈະເປັນໂຕ K2 ນະ ໂຕ K2 ໂຕນີ້ ໂຕ K2 K2 ກໍຈະໃສ່ເປັນໂຕຖັງ ມັນຈະໃສ່ເປັນຖັງອາລູ 0.42 ແລ້ວກໍວາວ ມັນຈະໃສ່ເປັນວາວ Z1000 ວາວ Z1000 ວາວປັບໃນຫັ້ນແຫຼະ. ຖ້າວ່າລູກຄ້າຢາກໄດ້ວາວປັບນອກ ອັນທາງຮ້ານເຮົາກໍມີໃຫ້ຄືກັນ. ແລ້ວກໍກ້ອງມັນກໍໃສ່ເປັນກ້ອງ Discovery ກ້ອງຂະໜາດຂອງກ້ອງແມ່ນ 3-9 ຄູນໃຫ້ 50 ໂຕນີ້ເປັນກ້ອງທີ່ມີໄຟໃນເລນ ມີສີຟ້າ ສີແດງ. ແລ້ວກໍໂຕລາວກະບອກນີ້ ໂຕລາວກໍຈະໃສ່ລາວຄືດຽວ ລາວເປັນລາວ ZM8 ນະ ລາວມີຮັບປະກັນໃຫ້ລູກຄ້າ 6 ເດືອນ ລາວ 12 ກຽວ ຍິງລູກເບີ 2 ນະ. ລາວກໍຈະເປັນລາວເຫຼັກ ບໍ່ແມ່ນລາວທອງເດີ ລາວເຫຼັກນີ້ ລາວເຫຼັກ ລາວຮັບປະກັນໃຫ້. ໂຕນີ້ບໍ່ໄດ້ ໂຕຝາກິບມືນີ້ບໍ່ໄດ້ເອົາມາໃສ່ ມັນມີ ໂຕນີ້ກໍຈະມີແມັກໃສ່ລູກຄືກັນ ແມັກໃສ່ໄດ້ 11 ລູກຄືກັນ. ແລ້ວກໍປຸ່ມໂຕນີ້ຈະເປັນ ເຂົາຈະເຮັດມາເປັນສີດຳ ໂຕນີ້ເປັນໂຕລັອກໄກນະ ໄກຈະມາເປັນສີເຫຼືອງງາມໆ. ເຄື່ອງເປັນໂຕອອກໃໝ່ລ່າສຸດ ໂຕ K2 ແລ້ວກໍທາງໄທນີ້ກໍຈະພັບໄດ້ ດຶງໄດ້. ຕໍ່ໄປເຮົາຈະໄປ ທີ່ແມ່ນໂຕນີ້ ໂຕນີ້ຫັ້ນຈະເປັນໂຕ M3 ເຕີບໝີ່ M3 ຫັ້ນນະ ໂຕນີ້ນະ. ກະບອກນີ້ເປັນໂຕເຕີບໝີ່ M3 ເປັນໂຕອອກໃໝ່ລ່າສຸດເລີຍ. ແລ້ວກໍຖັງລົມຈະໃສ່ເປັນຖັງຄາບອນນະ ຖັງຄາບອນ 0.5 ເປັນໂຕໃຫຍ່ສຸດ ຖັງຄາບອນ 0.5. ແລ້ວກໍວາວຈະເປັນວາວປັບໃນ ເປັນເຫຼັກປັບໃນ. ແລ້ວກໍກ້ອງມັນຈະໃສ່ເປັນ ກ້ອງ BSA ເດີ ຕົວນີ້ນະ ກ້ອງ BSA ກ້ອງ ຂະໜາດຂອງກ້ອງແມ່ນ 4-14 ຄູນໃຫ້ 44 ເປັນກ້ອງທີ່ມີໝາຍຈ້ຳຢູ່ໃນ ກະບອງນີ້ງາມຢູ່. ສ່ວນລາວມັນຈະເປັນລາວໂຫຼຖາມ ລາວໂຫຼຖາມ ລາວຂອງ USA ຕົວນີ້ນະ ລາວ 12 ກຽວ ມີຮັບປະກັນໃຫ້ລູກຄ້າ 6 ເດືອນ. ຕົວນີ້ລາວຍາວ 60 ເຊັນ ລາວຮອດພີ້ເລີຍ ລາວ 60 ເຊັນ ຕົວຍາວສຸດເລີຍຕົວນີ້ນະ. ເວົ້າເລື່ອງນ້ຳໜັກນີ້ ກະບອກນີ້ຈະໜັກ ນ້ຳໜັກນີ້ຈະໜັກ ແຕ່ວ່າຄວາມແຮງ ແລ້ວກໍແມ່ນໄກ ຮັບປະກັນໃຫ້. ແຕ່ວ່າກະບອກນີ້ລາຄາກໍຈະສູງກວ່າໜ້ອຍໜຶ່ງ ເປັນຕົວອອກໃໝ່ລ່າສຸດນີ້ 890. ຕົວສີແດງຫັ້ນ ເຂົາເຈົ້າຈະເຮັດເປັນຕົວລັອກໄກເລີຍນະ. ແບບນີ້ນະ ມັນຈະລັອກນະ ປົດລັອກ ລັອກນະ ປົດລັອກ. ຕົວນີ້ງາມ ຕົວນີ້ນະ ງາມຫຼາຍ. ກະບອກນີ້ສັ້ນແລ້ວ ປືນສັ້ນ ແຕ່ວ່າລາວຍາວ ລາວ 60 ເຊັນ. ແຕ່ວ່າລູກຄ້າຄົນໃດສູ້ໄດ້ລາຄາ ກໍຮັບປະກັນວ່າຕົວນີ້ນີ້ບໍ່ຜິດຫວັງນະ. ແຕ່ວ່າລາຄາກໍຈະສູງໜ້ອຍໜຶ່ງ ຕົວນີ້. ແລ້ວກໍລາວມັນຈະເປັນຕົວນີ້ ຈະມາອະທິບາຍໃຫ້ເບິ່ງ. ລາວຈະເປັນ ເຂົາເຈົ້າຂຽນລາວ ໂລທາມ ແລ້ວກໍ USA ປີ 2025 ນະ ລາວ ເປັນລາວ USA. ຕົວນີ້ລາວເບີ 2 ຄືກັນ ແຕ່ວ່າຍາວ 60 ເຊັນ ຕົວນີ້ນະ ລາວຍາວ 60 ເຊັນ ຍາວສຸດແຫຼະຕົວນີ້. ຮອດພີ້ເລີຍ ຕົວລາວນີ້ນີ້ ໂອ້ ແມ່ນດີຕົວນີ້ນະ. ຕົວນີ້ຈະໃສ່ບໍ່ໄດ້ M4 ກັບ K2 ແລ້ວກໍ Tactical ນະ. ຕົວນີ້ໃສ່ໄດ້ແຕ່ສະເພາະຕົວ M3 ນີ້ ເພາະວ່າມັນ ລະບົບລົມອອກມັນບໍ່ຄືກັນ ມັນຄົນລະແບບນະ ບໍ່ໄດ້ຄືກັນ. ລູກຄ້າສົນໃຈກໍມີແຕ່ຕິດຕໍ່ຫາພໍ່ຄ້າທາງເບີ WhatsApp ສອບຖາມລາຍລະອຽດເປັນຫຍັງໄດ້ນະ. Tactical ກັບ M4 K2 ກັບໂຕເຕີມີພວກນີ້ກໍ ເຄື່ອງກໍຍັງມີພ້ອມສົ່ງປົກກະຕິ ຫຼັງຈາກຫຼິ້ນສົງການແລ້ວ. ແຕ່ສົນໃຈກໍຕິດຕໍ່ພໍ່ຄ້າທາງ WhatsApp.